ແລ້ວບັດນີ້ເຮົາຢາກເວົ້າສັ້ນໆເລີຍ ເພາະວ່າເພິ່ນຫັ້ນຢາກຮູ້ວ່າເຮືອນນ້ອງເພິ່ນນີ້ມັນເບິດຈັກແມັດ ໂອ້ ຈັກຕາລາງແມັດ ເຫັນບໍ່ ເປັນພາສາໄທ ກະເລເນາະ ລາວເຮົາເອີ້ນກະເລເນາະ ແມັດກະເລ ກະເລໜຶ່ງນີ້ຄືແມັດຄູນແມັດບໍ່? ແມ່ນໆ ແມັດຄູນແມັດ ແມ່ນ ແຕ່ວ່າຢູ່ຝັ່ງໄທເພິ່ນເອີ້ນນັ້ນ ກະເລ ໜຶ່ງ ບໍ່ແມ່ນ ຕາລາງແມັດ ຕາລາງແມັດ ໜຶ່ງຕາລາງແມັດນີ້ແຫຼະ ຈຳບໍ່ຜິດໄດ໋ ແມ່ນ ແລ້ວບັດນີ້ລະພໍ່ເຫັນແລ້ວກໍຄືໄດ້ຍິນວ່າພໍ່ລາວເວົ້າ ລາວໄລ່ເບິ່ງແລ້ວ ແມ່ນ ຄ່າວໆແລ້ວ ໄລ່ຄ່າວໆແລ້ວ ແລ້ວເອົາອອກມາໃຫ້ເຮົາເບິ່ງຢູ່ໝ່ອງໃດວ່າພໍ່ຈົດໄວ້ ພໍ່ຈົດໄວ້ແລ້ວບໍ່? ໂອ້ ມັນມີແຕ່ 173.5 ກະເລຫັ້ນນະ ເວົ້າພື້ນກະເລ ເຮົາລົບ ບວກລົບຄູນຫານຫັ້ນນະ ເຮົາລົບອອກຈຳນວນ 20 ອັນນັ້ນນະ ຍັງເຫຼືອ ທີ່ລົບ ແລະທີ່ຍັງເຫຼືອ ເຮົາລົບຖິ້ມລະ 20 ປາຍກະເລເດ້ ເພາະວ່າວົງກົບມັນຫຼາຍ ລົບເບິດ ບວກລົບຄູນຫານເບິດ ນີ້ລົບອອກເບິດແລ້ວ ແມ່ນ ລົບເບິດ ຍັງເຫຼືອຢູ່ 173.5 173.5 ແມ່ນ ແລ້ວບັດນີ້ລະພໍ່ຄິດຕາລາງແມັດເທົ່າໃດ? ຄັນວ່າ ແຕ່ເກົ່າທີ່ ເອົາທີ່ຜ່ານມາເລີຍ ທີ່ພໍ່ເຄີຍເຮັດ ນອກໃນຫັ້ນ ໂດຍໆ ແຕ່ວ່າ 40 ກໍພໍດີເປັນຕາລາງແມັດ 80 ນະ ໄລ່ໆ ອໍ ເວົ້າງ່າຍໆນີ້ ທາງໃນນີ້ 40 ພັນ ມັນກໍໄລ່ຄວບກັນໄປເລີຍ ທາງນອກ 40 ພັນ ບວກນອກໃນລະແມ່ນ ເວົ້າງ່າຍໆກໍ ແມ່ນ ຕີໄປແມັດລະ 80 ທາງນອກທາງໃນໄດ໋ ແມ່ນ ຄູ່ກັນໄປເລີຍ ນີ້ເພາະວ່າຂໍໂທດເນາະ ນຳ FC ເພິ່ນວ່າແພງໆ ແຕ່ວ່າເຮົາບໍ່ໄດ້ລົບບານ ລົບວົງກົບອອກຖິ້ມຫັ້ນນະ ພໍ່ກໍໄລ່ຄ່າວໆເບິ່ງວ່າປະເມີນວ່າມັນມີຈັກກະເລ ແລ້ວບໍ່ໄດ້ໄລ່ຕົວຈິງທີ່ວ່າໄລ່ໃສ່ຄອມພິວເຕີ ບວກກັບປາກ ແລ້ວມີແຕ່ຈົດ ເດັກນ້ອຍໄລ່ຄ່າວໆ ເພາະວ່າເຮົາກະ ຕົວນີ້ຂໍໂທດນຳ FC ແລ້ວກໍ ເວົ້າຄື ແມ່ນ ຄືຮູ້ກັນນັ້ນ ແມ່ນ ມື້ນັ້ນຫັ້ນ ໂດຍ ພໍ່ລາວໄລ່ ແມ່ນ ຕົກຢູ່ 20,000 ບາດເນາະ ຕົກຢູ່ 20,000 ບາດ ແລ້ວບັດນີ້ເຈົ້າລືມລົບວົງກົບອອກ ແມ່ນ ແລ້ວບັດນີ້ແລ້ວພໍລົບວົງກົບອອກແລ້ວມັນຕົກເປັນເງິນບາດເທົ່າໃດບັດນີ້? ເອົາເວົ້າງ່າຍໆເລີຍ ມັນຕົກຢູ່ 17 ປາຍໆ ໂອ້ 17 ປາຍໆ ເຫຼືອຢູ່ 17,000 ບາດ ແມ່ນ ປາຍໜ້ອຍໆ ແຕ່ວ່າ ແມ່ນ ປາຍມັນລະບໍ່ເອົາ ປາຍເລີຍ ອັນນີ້ຄືໄລ່ລາຄາມາດຕະຖານທີ່ພໍ່ລາວເຄີຍເຮັດມາໄດ໋ ແມ່ນ. ອ້າວ ພີ່ນ້ອງທັກທາຍ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຕອນມືດຫູມືດຕາແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ທັກທາຍສະບາຍດີກັນຢູ່ເຮືອນທ້າວສາຍຟ້າ ຫຼືວ່າເຮືອນນ້ອງບຸນທະວີເຮົານີ້ແຫຼະເນາະ ພີ່ນ້ອງເນາະ ທາງບ່າວລີກະໃນຄລິບນີ້ເນາະ ຊິມາອັດຄລິບກ່ຽວກັບເລື່ອງທີ່ມັນມີດຣາມາຢູ່ໜ້ອຍໜຶ່ງ ກ່ຽວກັບເລື່ອງໂບກເຮືອນ ເທພື້ນເຮືອນນີ້ແຫຼະ ທີ່ຫຼາຍຜູ້ຫຼາຍຄົນບໍ່ເຂົ້າໃຈເນາະ ແລ້ວກໍພໍ່ຊ່າງລາວເອງກໍ ລາວກໍຮັບຮູ້ ບໍ່ແມ່ນວ່າລາວບໍ່ຈັກ ລາວຮັບຮູ້ເບິດວ່າ ພີ່ນ້ອງຕິຊົມລາວມາແບບໃດຈັ່ງໃດຫັ້ນນະ ລາວກໍຄຸຍກັນກັບບ່າວລີ ຄຸຍຮູ້ຈັກກັນຢູ່ ເພາະວ່າລາວກໍເບິ່ງທຸກຄລິບ ເພາະວ່າລາວກໍຮູ້ຈັກຢູ່ ມີແຕ່ບ່າວລີເນາະ ຊິມາແກ້ຄວາມສົງໄສ ຫຼືວ່າແກ້ຄວາມຂ້ອງໃຈຂອງພີ່ຂອງນ້ອງ ເລື່ອງໂບກເຮືອນເນາະ ພີ່ນ້ອງຫຼາຍຄົນວ່າ ເອົາແຫຼະ ບ່າວລີເອົາປຽບພໍ່ຊ່າງ ຫຼືວ່າຫຼາຍຄົນກໍວ່າກົດດັນລາວໂພດ ຈັ່ງຊັ້ນຈັ່ງຊີ້ ໃຫ້ໄລ່ເປັນຕາມແມັດກາເລຊະ ໄລ່ເບິ່ງຕາມແມັດກາເລທີ່ລາວເຄີຍເຮັດມາເນາະ ວ່າມັນຊິຕົກແມັດກາເລເທົ່າໃດ ພີ່ນ້ອງເອີຍ ດຽວບ່າວລີຊິເຂົ້າໄປຖາມລາວ ໃຫ້ລາວຄຳນວນເບິ່ງວ່າທັງເບິດນີ້ມັນເບິດຈັກກາເລເປັນແມັດ ເບິດຈັກຕາລາງແມັດເນາະ ແລ້ວມັນຄິດອອກມາເປັນເງິນແລ້ວມັນຊິເທົ່າໃດ ບ່າວລີບໍ່ຮູ້ແລ້ວວ່າຢູ່ບ້ານເຮົາ ຢູ່ຝັ່ງໄທເພິ່ນຄິດເປັນແມັດເທົ່າໃດ ແຕ່ກໍໄດ້ຮູ້ຄ່າວໆວ່າ ບາງຄົນບອກແມັດລະ 200 ບາງຄົນບອກແມັດລະ 150 ບາງຄົນບອກແມັດລະ 100 ເນາະ ແຕ່ຢູ່ບ້ານເຮົາມັນກໍແລ້ວແຕ່ຜູ້ຮັບເໝົາອີກ ເພິ່ນກໍເອົາບໍ່ຄືກັນ ບາງຄົນເອົາຖືກ ບາງຄົນເອົາແພງ ບາງຄົນເອົາແມັດລະ 30 ພັນ ບາງຄົນເອົາແມັດລະ 40 ພັນບໍ ກໍແລ້ວແຕ່ ຕົວນີ້ກໍຫຼາຍຜູ້ຫຼາຍຄົນ ແຕ່ວ່າແນ່ໆ ບ້ານເຮົາສ່ວນຫຼາຍບໍ່ຄ່ອຍຮອດ 100 ບາດຕໍ່ແມັດໜຶ່ງໄດ໋ ບໍ່ຮອດພີ່ນ້ອງເອີຍເນາະ ແຕ່ບໍ່ຮູ້ແລ້ວ ບາງຊ່າງອາດຈະຮອດ ແຕ່ບາງຊ່າງກໍບໍ່ຮອດເນາະ ໄປ ດຽວຈະເຂົ້າໄປຫາພໍ່ລາວ ແລ້ວກໍມາຄຸຍກັນໃນເລື່ອງນີ້ວ່າມັນຊິເທົ່າໃດແທ້ ເລື່ອງຕົວນີ້ເນາະ ໃຫ້ມັນຈົບ ໃຫ້ມັນເຄລຍໄປ ໃຫ້ມັນຫາຍຂໍ້ສົງໄສ ວ່າທັງເບິດເລີຍນີ້ ເຮືອນນ້ອງເພິ່ນນີ້ນອກໃນ ລົບວົງກົບອອກ ແລ້ວມັນຊິ ເບິດຈັກກະເລ ຈັກແມັດ ບ້ານເຮົາເພິ່ນເອີ້ນແມັດກະເລເນາະ ແມັດຄູນແມັດຫັ້ນນະ ເອີ້ນແມັດກະເລໜຶ່ງວ່າຊັ້ນ ຫຼືວ່າທາງຝັ່ງໄທອາດຈະເອີ້ນຕາລາງແມັດເນາະ ປະມານນີ້ແຫຼະພີ່ນ້ອງເອີຍ. ເອົາລະ ໜຸ່ມໆນ້ອງໆເພິ່ນກະພາກັນລຸກມາສູ່ວຽກສູ່ງານຕໍ່ ບາດນີ້ ກີ້ນີ້ຮ້ອງເທົ່າໃດກໍບໍ່ເຫັນເນາະ ມາແລ້ວບາດນີ້ ອຸມຄຸມ ອຸມຄຸມແລ້ວ ເລີ່ມຄ່ຳຄືນແລ້ວ ເລີ່ມອອກລ່າແລ້ວບາດ. ສາຍຄ່ຳ ສາຍຄ່ຳ. ແຊວເພິ່ນກ່ອນ ເປັນແນວໃດ ເທຄານຕົວນີ້ກ່ອນບໍ່ພໍ່? ກະພໍດີສາມຄານເລີຍ ແລ້ວຖືວ່າເທເບິດໄມ້ແບບເລີຍ. ເທເບິດກາງຄືນນີ້ເລີຍບໍ່? ແມ່ນ. ປາດ ເພາະວ່າ ຮ້ອຍອີ່ຫຼີນີ້. ກະວ່າຊິເຮັດ ນ້ອງໆເພິ່ນກະໄປຫາພັກຜ່ອນແດ່ ກະເຂົ້າໃຈເພິ່ນ. ມາແລ້ວກະເລີຍເຮັດກິດຈະກຳເລັກໆນ້ອຍໆ ກະເລີຍມັນກະ ງານເຮົາກະມັນເວົ້າເລື່ອງຊົ່ວໂມງແຫຼະ ໄປ ມັນກະບໍ່ໄດ້ເຮັດຫຍັງເດ້ ເຮົາກະຄ່ອຍໄປນີ້ແຫຼະ. ແລ້ວກຳລັງຊິເທຄານແຫຼະ ມື້ອື່ນລະແມ່ນ ກໍ່ລູກດຽວ ກໍ່ຢ່າງດຽວ ມື້ນີ້ເທຄານໄວ້ວ່າຊັ້ນ ດຽວຈັກໜ່ອຍ ໂດຍ ດຽວໃຫ້ພໍ່ລາວອັນນີ້ກ່ອນ ພີ່ນ້ອງເອີຍເນາະ ໃຫ້ພໍ່ລາວມັດເຫຼັກຕົວນັ້ນໄວ້ກ່ອນ ດຽວມາເບິ່ງນ້ອງໆເພິ່ນກ່ອນ ແລ້ວຈັ່ງມາຄຸຍກັນ. ເປີດໂຄມໃສ່ເລີຍ ທາງເມຍພໍ່ຊ່າງລາວມາຊ່ອຍມື້ນີ້ເນາະ ຊ່ອຍກັນວ່າຊັ້ນ. ປະສົມປູນ ສົມປູນກັບຊາຍ ຕ້ອງມີເຮນຳເດ້ເນາະ ໂຕເທຄານ. ກິນເຂົ້າແລ້ວຫຳ? ຍັງຢູ່. ໄດ້ໄກ່ຍັງຢູ່ບໍ່ບັດນີ້? ຍັງຢູ່ບໍ່? ສະບາຍດີເດີຫຳເດີ ສະບາຍດີ. ຫິວບໍ່ເຂົ້າ? ເອົາ ຄັນຫິວກໍໄປຫາກິນເຂົ້າກ່ອນ. ກັບເຂົ້າມີຢູ່ ປີ້ງໄກ່ ປີ້ງຫຍັງ ອ້າຍກະປະໄວ້ໃຫ້ຢູ່ ດຽວພາເຖົ້າຕໍ່ກິນ. ບອກວ່າໃຫ້ຫາຊ່າງແດ່ວ່າ ຫາຊ່າງ ກຳລັງປະສົມປູນຊ່ອຍກັນເນາະ ແລະຊິເທຄານຂຶ້ນ. ເຈົ້າບໍລິຫານໂລດ ນ້ຳແຂງກໍມີ ເຢັນໂລດ ເຈົ້າເຢັນກະຈອກ ເຈົ້າຕ້ອງເສີບ. ໂອ້ ໄປລຶກເນາະ ຈົນຫົວຄອນ. ຄັກໆໆ ເທ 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 ເທ. ໂອ້ ແຕ່ວ່າ ອັນ ເອື້ອຍສຸກລາວມານີ້ແມ່ນລາວລຸຍ ພາລຸຍພີ່ນ້ອງເອີຍ ບໍ່ໄດ້ຈັກຕາຍ ບໍ່ໄດ້ຈັກຄ່ຳຈັກມືດ ແລ້ວໄວນະ ລາວມາລະ ຮ່ຳຢ່າງດຽວ. ໂອ້ ເສັດ ຄວັນກຸ້ມຮອບຄ່ຳ. ເອົາຕໍ່ຈັບຕົວນັ້ນ ຢ່າມັນຫຼຸດ. ດຽວ ອໍ ແຮ່ຢູ່ນີ້ບໍ່? ອັນນີ້ແຮ່ ອັນນີ້ປູນ. ເທຄານບໍ່ໄດ້ມີແຮ່ບໍ່ຊະ? ມີ. ຕ້ອງມີແຮ່ນະຫຳເອີຍ ບໍ່ໄດ້ແມ່ນກໍ່ເດ້ຕົວນີ້. ໃຈເຢັນໆ ໃຈເຢັນໆ ໃສ່ແຮ່ນຳ. ຕົວນີ້ເທຄານຕົວນີ້. ເອົາແຮ່ມາ. ໂອ້ ຄວັນກຸບ. ແນ່ນອນ. ຄັກໆໆໆໆ. ຍາມນີ້ມີຍຸງເດ້ ເບົາລີເອີຍ. ມັນ ບໍ່ ມັນຢາກຮ້ອນເດ້ ຄັນໜາວແລ້ວເພິ່ນບໍ່ມາໃກ້ ແຕ່ມັນອາກາດເລີ່ມຮ້ອນໆ ແລ້ວເລີ່ມມາແລ້ວ. ໃນພາບວ່າຍຸງຄົບຂ້ອຍເບິດຄືນ. ອ້າວ ເຈົ້າຢູ່ໃນໃສວະ? ເພິ່ນນອນຄືນນີ້ ຍຸງຄົບຂ້ອຍ ພໍ່ຊ່າງແລ້ວ ຄົບຄືກັນແລ້ວ. ຍຸງຄົບຕິ ນອນບໍ່ຫຼັບຄືນນີ້ກໍເລີຍ. ມາ ຊາກບ່ອນນອນແດ່ ເຮົາກໍເຄີຍນອນກັບນ້ອງໆເພິ່ນແລ້ວກໍ ເມື່ອນອນນຳເມຍເພິ່ນນອນບໍ່ຫຼັບເຈົ້ານະ. ພໍແລ້ວ. ເອົາແລ້ວ. ດຽວຈະມາຄົ້ນຖ້ວນ ຖ້ວນຢູ່. ລາວກໍຊິແປກໃຈແລ້ວບາດນີ້ ນອນຢູ່ບ່ອນອື່ນເພິ່ນນອນຫຼັບ. ຊິຮຸບຂີ້ເຫຍື້ອອະນາໄມເດີນແລ້ວຫວາ. ມີນອນນຳເມຍເພິ່ນນອນບໍ່ຫຼັບບາດ. ອັນເຫຼັກກໍໄດ້ຢູ່ເນາະພໍ່ເນາະ. ໄດ້ຢູ່. ໂອເຄ ໂອເຄ. ໂອ້ ຄ່ອຍໆ ຄ່ອຍໆ ລູກພີ່ ຄ່ອຍໆ ໂອ້ ໃຈເຢັນໆ. ໂອ້ຍ ສາຍຕືດ ສາຍຕືດ. ເຮັດລະເກີນ ຄັນໄດ້ເຮັດນະ. ເມື່ອຍມາແຕ່ໄປຫຼິ້ນແຫຼະ. ສົງໄສອີກໜ້ອຍຜູ້ສາວລົງໄປໜອງປາເປາະ. ໂຢ ແມ່ນປາອ້ອຍເພື່ອນນວນບໍ່? ຈັງຫວະ ຕາມໃຈພະນະເວົ້າ ເຂົາໄປລົງຜູ້ສາວ ບໍ່ ເປັນເລິກ ຄ່ຳໂພດ ລົງຕາເວັນເປັນຈັ່ງໃດ? ຫາເລື່ອງໄດ້ສາຍຟ້າ. ຢາກເວົ້າເຖິງຄວາມຈິງຢູ່ແຫຼະ ສາຍຟ້າ. ເດັກນ້ອຍຕົວບໍ່ເປັນເດ້ເນາະ ແຕ່ເກົ່າເນາະ ເພິ່ນເວົ້າຢູ່. ລົມເບິດຄືນເດ້ ລົມບໍ່ໄຫວ. ຮະ? ລົດຈັກໄປໃສຊິໄປປາເປາະ ກາຍເຮືອນນ້ຳຕານ ເອີຍ ເຮືອນນ້ຳຕານຍັງຊິເຂົ້າໄປປະມານສອງສາມຫຼັກ. ບໍ່? ແມ່ນບໍ່? ເວົ້າອີ່ຫຼີບໍ່? ອ້າຍຖາມອີ່ຫຼີ ໄປລົມສາວບໍ່ ຫຼືວ່າແນວໃດ? ຮະ? ໄປ ວ່າຈະດີ ໄປແຕ່ຈັກໂມງມື້ນີ້? ໄປ 7 ໂມງ. ຮະ? 7 ໂມງ ໄປແຕ່ເຂົ້າບ້ານ ໄປແຕ່ 7 ໂມງ. ເຫັນພໍ່ຊ່າງບໍ່ທັນມາ ກໍເລີຍໄປຫຼິ້ນກ່ອນ. ພໍ່ຊ່າງມາຮອດແລ້ວ. ພໍ່ຊ່າງມາແລ້ວ. ໂດຍ ນີ້ພໍ່ຊ່າງຍັງ ພໍ່ຊ່າງມາ ສະແດງວ່າພໍ່ຊ່າງມາກ່ອນບໍ່ມື້ນີ້? ໂດຍ. ພໍ່ຊ່າງມາຊ່າງຍັງນອນ. ບໍ່ພາ ອ້າຍເຈົ້າໄປພາຜູ້ສາວເຂົ້າປ່າອ້ອຍບໍ່? ເອົາ ເວົ້າຫຍອກ ເວົ້າຫຍອກ. ນ້ຳບໍ່ພໍເດ້ ຫານ້ຳມາໃຫ້ໃສ່ໃຫ້ແມ່ເພິ່ນນະ. ນ້ຳມາໃສ່ ມາໃສ່ ມາໃສ່. ຄ່ອຍເປັນຄ່ອຍໄປ ເອົາ ຄ່ອຍໆ. ໂອ້ຍ ລົ້ນພຸ້ນແຫຼະຫັ້ນ ເຕະແຮງກະດອກ. ໃຫ້ເພິ່ນເຮັດເອື້ອຍ ໃຫ້ເພິ່ນເຮັດ. ຂວດນ້ຳມາ ນີ້. ຮະ? ບັນຍາກາດຕອນ 6 ໂມງ 44 ນາທີ. ດຽວບໍລິລົມວຽກກັບພໍ່ລາວຈັກໜ້ອຍ ແລ້ວກະຊິອອກເມືອແຫຼະ. ມາເບິ່ງງານນຳນ້ອງໆເພິ່ນ ແລ້ວກະວ່າຊິໄປຮັບລູກສາວມາງານກ່ອນ ງານກາຊາດ ຈັ່ງວ່າກັນ. ແລ້ວບໍ່ຫາມຫຼິ້ນບຸນເຊໂນໄປ. ບໍ່ມີເງິນ ບໍ່ມີເງິນ. 10 ພັນກັນທ່ຽວໄດ້ແຫຼະບຸນ. ໂອ້ ໄປແລ້ວ ຊິໄປຈັກໜ້ອຍ ເທ່ນີ້ແລ້ວ. ມີເງິນ 10 ພັນ ຕະກີ້ຫັ້ນ ໂອ້ ໄດ້ຫຼາຍເຕີບເລີຍ ເລາະຫັ້ນເລາະນີ້. ກໍຄືວ່າດຽວນີ້ມັນສັ່ນໝາກປຸ້ງບາດດຽວມັນກໍເບິດ. ຊິໄດ້ເວີຍ ຍາມບຸນບໍ່ໄດ້ດອກ 15 ພຸ້ນ. ຮະ? ບຸນບໍ່ໄດ້ດອກ ສິບເງິນ. ວ້າວ ບໍ່ໃຊ່ຊິແພງແທ້. ແພງໃດ 10 ພັນ. ສາມລູກ 10 ພັນ. ຊື້ເອົາໄປກວດໄດ້ມື້ນີ້. ສັ່ນໝາກປຸ້ງ. ເພາະວ່າຖ້າບໍ່ຖືກກໍບໍ່ໄດ້ກິນ. ບໍ່ຖືກກໍບໍ່ໄດ້ແຫຼະ. ເຮັດ ວູຮູ ເຮີ້ຍ ເຮີ້ຍ ເຮີ້ຍ. ນັບອີກບໍ່? ເດນີ້ ໄດ້ຢູ່ດອກ. ນ້ຳກະຖັງເບິດບໍ່? ເອົານ້ຳກະຖັງໃສ່. ມື້ນີ້ບັນຍາກາດເປັນໄປດ້ວຍຄວາມພໍດີ ພໍດີ ພໍດີເນາະ. ບັນຍາກາດພໍດີ 26 ອົງສາເນາະ. ຖືວ່າບໍ່ໜາວ ແລ້ວກໍບໍ່ຮ້ອນ ກໍພໍດີ ພໍໄປພໍມາເນາະ ບັນຍາກາດ. ເຫັນເດືອນເຫັນດາວ ເປັນຫຍັງ ພໍລຸງກຸ້ມນີ້ກໍໄດ້. ໂອ້ ແມງໄມ້ແມງຕອກ ຢູ່ທົ່ງນານ້ອງສາຍຟ້າ ບັນຍາກາດດີເຫຼືອເກີນເນາະ. ເອົາ ເອົາ ໂອ້ ອ້າຍຕັດຕົ້ນໄມ້ເມື່ອຄືນນີ້ກໍຍັງເຊົາມາກ. ໄປ ເດີນໄປທາງໃນລູກ ຕໍ່ ຫົວໜ້າຕໍ່ ພີ້ໆໆ ຈັບໄປລູກ ຈັບຍັງ ນີ້ຈັບໄມ້ນີ້ ໄປເລີຍ ໄປເລີຍ ປ້ານ້ຳຂຽວນະ ນ້ຳແດງນະ ນ້ຳຂຽວອ້າຍໄດ້ກິນນີ້ ໄປ ປ້ານ້ຳແດງລູກ ປ້ານ້ຳແດງນະ ຍ່ອໄປພຸ້ນຕະປູເດ້ ໃຫ້ຜູ້ໃຫຍ່ນີ້ ນ້ອງທັງໆນີ້ກໍໄດ້ ຍົກຂຶ້ນ ລົງໄປ ໄປ ວາງລົງກ່ອນ ວາງລົງ ວາງກ່ອນ ວາງກ່ອນ ຄ່ອຍໆ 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 ແຮງແທ້ມັນບໍ່? ໂອ້ ຂຶ້ນແລ້ວທາງນັ້ນ ຄ່ອຍໆ ຄ່ອຍໆ ບໍ່ຕົກແລ້ວລູກ ບໍ່ຕົກແລ້ວ ວາງ ຄ່ອຍໆ ຫ້າມ ຄ່ອຍໆ ຢ່າໃຈຮ້ອນ ຢ່າໃຈຮ້ອນ ວາງລົງ ເປີດຕົວນີ້ອອກມາ ເປີດເບິ່ງ ຜູ້ສາວໄປເດ້ລູກ ໂຢ ຊັກເປີດໂລດ ເປັນຈັ່ງໃດ ເປີດມັນກໍອາຍາແລ້ວເນາະ ຫ້າມ ເອົາ ມີອ້າຍລູກດຽວນີ້ ເອົາມາໃຫ້ ໂອ້ ແຮງເວົ້າຄັກບາດນີ້ ເຮົາຢາກເຂົ້າ ໂອ້ ເອົາຢູ່ໂລດບາດນີ້ ບໍ່ແມ່ນໄປເຖິງນີ້ຈ້າ ຂອງແທ້ແນ່ນອນເລີຍ ຄືນນີ້ໃຜເວົ້າໃສ່ໃຜກ່ອນ ຜູ້ສາວກັບຜູ້ບ່າວ ຕໍ່ແລ້ວຕໍ່ ເອົາແລ້ວບາດນີ້ ເສຍຄວາມລັບ ຮູ້ແລ້ວບາດນີ້ ໄປກໍໄປ ໄປຫາຜູ້ສາວ ວ່າດອກເຮີ້ຍ ຊ່ຳນີ້ກໍມີຜູ້ສາວແລ້ວບໍ່? ບໍ່ແລ້ວ ຍອມແລ້ວ ແຕ່ອ້າຍຍັງແກ້ເຜີຢູ່ຈັກຊ່ຳເຈົ້ານະ ເຈົ້າເຫັນບໍ່ໄກ່ແຈ້ໆ ເຫັນບໍ່ໄກ່ ໄກ່ ເຫັນບໍ່? ເຈົ້າຢ່າໄດ້ ໄກ່ແຈ້ໆ ຍັງບໍ່ແຫ້ງ ໂດຍ ນີ້ຕົວການໝູ່ນີ້ ເອົ້າ ມີຜູ້ສາວແລ້ວບໍ່ນີ້ກໍໄດ້ ວ່າດອກຄຳ ບໍ່ ບໍ່ມີຮັກ ເຈົ້າເວົ້າອີ່ຫຍັງເວົ້າໄປເລີຍ ຍອມແລ້ວອ້າຍ ຄັນເຈົ້າມີ ໄດ້ຍິນວ່າ ໄດ້ຍິນພາດໆນະ ແຕ່ຂ້ອຍບໍ່ທັນໄດ້ເມືອມື້ວານນີ້ ໄປສອງເດີ ເຈົ້າໄປສອງເດີ ໂອ້ ເປັນຄູ່ອີກ ຈັບ ໄປ ພໍດີສາຍເຂົ້າໜ້ອຍໜຶ່ງພີ່ນ້ອງເອີຍ ໄປຄຸຍກັບ FC ເພິ່ນໜ້ອຍໜຶ່ງ ເພິ່ນໂທມາເນາະ ໂອ້ ໃສ ສອງໜຸ່ມຫິວເຂົ້າແລ້ວບໍ່? ໂອ້ຍ ສະເຫວີຍແລ້ວ ໄຂ່ປີ້ງ ບ້າເລີຍ ໂອ້ຍ ອ້າຍຊິລົ້ມນະ ຫິວເຂົ້າຢູ່ຊຸມເຈົ້າກັນເນາະ ໂດຍ ເພິ່ນວ່າ ເອີຍ ບັດຮ້ອງນະເຮັດຊື່ໆຢູ່ ຫຼັບໄດ ບໍ່ມີໃຜນັ້ນ ດີແລ້ວຍັງເຫຼືອໄວ້ໃຫ້ ດີບໍ່ໃຫ້ສາຍຟ້າກິນເບິດເລີຍກິນນີ້ ໄກ່ໝໍ ກິນເບິດແລ້ວແມ່ນແລ້ວເລີຍນະກິນນີ້ ໄກ່ໃນໝໍຍັງຕົວໃຫຍ່ ຄືບໍ່ສັ່ງບໍ? ເອົາໄກ່ໄປເລີຍ ຄືກິນແລ້ວ ຄືບໍ່ສັ່ງຈົ່ງໄວ້ໃຫ້ເລີຍ ອ້າວ ມັນໂຕຢູ່ໄດ໋ ກໍຕັກກິນແລ້ວບໍ່ສັ່ງບອກເລີຍ ໂອເຄ ທາງນ້ອງໆເພິ່ນພາກັນຮັບປະທານອາຫານເນາະ ສອງຄົນເພິ່ນ ສົ້ມຜັກ ທີ່ແມ່ນຂອງອ້າຍຊື້ມາບໍ່ຕົວນີ້? ແຕ່ວ່າແນ່ໆ ປີ້ງໄກ່ນີ້ແມ່ນຂອງບໍລີ ຫໍ່ສົ້ມນີ້ແມ່ນ ໄຂ່ນີ້ບໍ່ແມ່ນເນາະ ບໍ່ແມ່ນ ຮະ ແມ່ນແຫຼະ ສົມມຸດໄຂ່ຄົນລະໜ່ວຍ ເຈົ້າກິນອີ່ມບໍ່? ແມ່ນອີ່ມໄດ໋ ຮະ ຈັກໜ່ວຍ ຈັກໜ່ວຍຈັ່ງອີ່ມຊະ? ສອງໜ່ວຍ ຄົນລະສອງໜ່ວຍລະອີ່ມເນາະ ແຊບໆ ສອງໜຸ່ມຊຸ່ມໃຈ ມື້ໃດມື້ບຸນນະ? ທີ 9 ວັນທີ 9 ໂອ້ຍ ຍັງເຫິງຊະ ມື້ທີ 9 ມື້ແທ້ແລ້ວບໍ່? ໂດຍ ມື້ເພິ່ນເລີ່ມມື້ໃດ? ທີ 8 ສົມມຸດຊຸມເຈົ້າຢາກໄປຫຼິ້ນນີ້ ໄປມື້ໃດ? ສົມມຸດວ່າ ທີ 8 ວັນທີ 8 ກິນນີ້ໄດ້ໄກ່ຕົ້ມ ຊື້ເອົາອີ່ບໍ່ລະ? ຊື້ເອົາຫຍັງ? ຊື້ເອົາຢູ່ແຕ່ໂຮງເຫັນພຸ້ນ ໂຮງເຫັນ ໂຮງ ດົງເຫັນ ດົງເຫັນລູກຫຼ້າ ເອົາ ເວົ້າຜິດ ຢ່າ ຢ່າມັນ ຢ່າແລ້ວ ຕົວເວົ້າຜິດເລີຍເນາະ ເຮັດຫຍັງບໍ່ດີນະ ໂຕນະ ຮະ ເຮັດຫຍັງໃຫ້ໂຕ ພໍ່ຊ່າງເພິ່ນຜູກແຂນໃຫ້ກໍຍັງວ່າ ຜູກແຂນໃຫ້ພໍ່ ບໍລີ ພໍ່ຊ່າງຜູກແຂນໃຫ້ບໍລີ ພິ່ນກໍຢາກຜູກແຂນໃຫ້ຊຸມເຈົ້າ ຮ້ອງຊຸມເຈົ້າ ມັນເຈົ້າບໍ່ລົງມາ ເຮົາຫຼັບ ຫຼັບພິລຶກພິລື. ໂອ້ຍ ເອີ້ນ 10 ເທື່ອບໍ່ໄດ້ຍິນ ນ້ຳຫົດເລີຍ. ດີບໍ່ເອົາເຟືອງໄປອູດຢູ່ທາງລຸ່ມຫັ້ນເນາະ ຜ້າເນາະ ຄືອູດໜູນີ້ເນາະ ມື້ໜາວນັ້ນເນາະ ອູດນັ້ນເລີຍ ຄວັນກຸ້ມກຸ້ມເລີຍ. ລຸກໄວ້ບໍ່ຄ້ານ ອ້າຍເບິ່ງຫາ ຄັນແບບນັ້ນ ນີ້ແຫຼະ ທາງປະຕູ. ທີ່ເທີ ກິນ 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 ດຽວໄປຫາພໍ່ຊ່າງລາວຈັກໜ່ອຍກ່ອນ ຊິອອກເມືອປະແລ້ວ ມັນຊິເດິກ. ໄດ້ເລື່ອງໄດ້ລາວແລ້ວບໍ່ພໍ່? ໄດ້ແບບແລ້ວບໍ່? ໄດ້ແລ້ວ ໄດ້. ຢາກຫາເວລາໜ້ອຍໜຶ່ງໄດ້ບໍ່? ໄດ້ ໄດ້ ໄດ້. ຍ້ອນວ່າມັນບໍ່ແຂງທີ່ປູນເນາະ. ເອົາໄວ້ຫັ້ນ. ໂອເຄ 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 ໂອເຄ. ໂອເຄ ເບິ່ງກັນເດີ ຫາໝ່ອງມັນແຈ້ງໆກ່ອນ ພີ່ມາພີ້ກໍໄດ້. ມາທາງພີ້ກໍໄດ້ ພີ່ນ້ອງ ມັນຈະງ່າຍດີ. ຢູ່ນີ້ກໍໄດ້ ເພາະໝ່ອງມັນແຈ້ງໆນີ້ແຫຼະ. ໂດຍ ໂດຍ ໂດຍ. 26 ອົງສາ. ໂອ້ຍ ຮ້ອນຫຼາຍ. ກໍຖືວ່າເຕີບໜຶ່ງ ກໍບໍ່ທຳມະດາຢູ່ ແຄ່ກວ່າ 30 ປາຍຢູ່. ພໍດີຍ່າງບຸນຍ່າງສິນກໍພໍດີມ່ວນນະຊ່ຳນີ້. ແມ່ນໆໆ. ເບິ່ງ ຂໍອະນຸຍາດເດີ. ບໍ່ ອັນນັ້ນນີ້ຕະກີ້ລິບບໍ່ໄດ້ ຕະກີ້ມີລົດຢຽບເດ້. ບໍ່. ອັນນີ້ກໍໝູ່ໂທມາ ຄັນວ່າໝູ່ມາເຮົາຊິໂຍກໄປຈັກໜ້ອຍໜຶ່ງກໍມາແລ້ວ. ເອົາເມຍເດ້ຊະ. ໄປນຳກັນ. ຄັນວ່າມີຄືຢູ່ສາມຄົນກໍດີແລ້ວ. ໃຫ້ລາວຢູ່ພີ້ເປັນຫຍັງ? ຢູ່ກໍເປັນຫຍັງ ໄປທ່ຽວເດີເຮີ້ຍ. ໂອ້ຍ ລິບແລ້ວໄປອັນນັ້ນນະ. ບໍ່ ບໍ່ເຊື່ອ ປ່ອຍເມືອຄລິບແລ້ວແຫຼະ. ເພາະວ່າໄປບຸນນີ້ມັກ. ເບິ່ງເດີພໍ່ເດີ. ເອົາ ເວົ້າສະຫຼຸບແລ້ວງ່າຍໆ ຄື ໂດຍ ຄືເຮົາເວົ້າກັນຫັ້ນແຫຼະພໍ່ເອີຍ. ກໍເພາະວ່າພໍ່ກໍໄດ້ເບິ່ງຄລິບຢູ່ ບໍ່ເວົ້າອ້ອມຄ້ອມແຫຼະ. ແມ່ນໆໆ. ເພາະວ່າກໍ ໂດຍ ມີປາກສຽງມາຫຼາຍຢູ່ ມີພີ່ນ້ອງສົ່ງ ເຈົ້າ ສະບາຍດີ ເຈົ້າ ເຈົ້າ ຄວາມຄິດເຫັນນະ ທັງມີທັງຕິທັງຊົມຫັ້ນແຫຼະ ເພາະວ່າພໍ່ລາວເອງລາວກໍອ່ານຢູ່ນະ ບໍ່ຫາເວົ້າຫຼາຍຊະ ເພາະລາວກໍເຫັນ. ໂດຍ ແລ້ວບັດນີ້ເຮົາຢາກເວົ້າສັ້ນໆເລີຍ ເພາະວ່າເພິ່ນຫັ້ນຢາກຮູ້ວ່າເຮືອນນ້ອງເພິ່ນນີ້ມັນເບິດຈັກແມັດ. ໂອ້ ຈັກຕາລາງແມັດ ເຫັນບໍ່ ເປັນພາສາໄທ ກະເນາະ ລາວເຮົາເອີ້ນກະເລເນາະ. ແມັດກະເລ ກະເລໜຶ່ງນີ້ຄືແມັດຄູນແມັດບໍ່? ແມ່ນໆໆ. ແມັດຄູນແມັດ. ແມ່ນ. ແຕ່ວ່າຢູ່ຝັ່ງໄທເພິ່ນເອີ້ນນັ້ນ ກະເລ ໜຶ່ງ ບໍ່ແມ່ນ ຕາລາງແມັດ ຕາລາງແມັດ 1 ຕາລາງແມັດນີ້ແຫຼະ. ແມ່ນ. ຕາມບໍ່ດີ ຈຳບໍ່ຜິດໄດ໋. ແລ້ວບັດນີ້ລະພໍ່ເຫັນແລ້ວກໍຄືໄດ້ຍິນວ່າພໍ່ລາວເວົ້າ ລາວໄລ່ເບິ່ງແລ້ວ ແມ່ນ ຄ່າວໆແລ້ວ ໄລ່ຄ່າວໆແລ້ວ. ແລ້ວເອົາອອກມາໃຫ້ເຮົາເບິ່ງຢູ່ໝ່ອງໃດວ່າພໍ່ຈົດໄວ້ ພໍ່ຈົດໄວ້ແລ້ວບໍ່? ໂອ້ ຈົດຢູ່ ແຕ່ວ່າເຮົາລວມເບິດແລ້ວ ບັດນີ້ເຮົາລົບວົງກົບປະຕູ. ເຈົ້າ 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 ເຈົ້າ. ນັ້ນແຫຼະ ຂ້າງນອກ ຖ້າຂ້າງນອກມັນຈະຖືກຢູ່ປະມານ 4 ແມັດ. ຍົດເອົາລູກໃນນັ້ນລູກ ປະມານ ລວມບວກລົບຄູນຫານຫັ້ນ ພໍຈັ່ງໃດ ໂອ້ ແວ່ນກໍບໍ່ຢາກເຫັນປານໃດເດ້. ມັນບໍ່ໃສ່ແລ້ວ ແວ່ນກໍເປັນຂາວໆຂຽວໆເດ້. ຕາລາງແມັດ ນີ້ແຫຼະ ນີ້ຢູ່ນຳຈຳນວນນີ້ແຫຼະ ຢູ່ແຖວນີ້ແຫຼະ ມັນພໍນີ້ແຫຼະເປັນຜູ້ຈົດ ແຕ່ວ່າຊຸນລະມຸນຢູ່. ບໍ່ໃສ່ແລ້ວບາດນີ້ ກະ ນັ່ງລົງ ນັ່ງລົງ. ໄລ່ກະເລກໍບໍ່ຫຼາຍນະ ຄັນໄລ່ຄ່າວໆກະ ຄັນໄລ່ລາຄາເປັນເງິນບາດກະຕີເປັນເງິນບາດກະ ມັນມີແຕ່ 173.5 ກະເລຫັ້ນນະ. ເວົ້າພື້ນກະເລ ເຮົາລົບບວກລົບຄູນຫານຫັ້ນນະ ເຮົາລົບອອກຈຳນວນ 20 ອັນນັ້ນນະ ຍັງເຫຼືອທີ່ລົບ ແລະທີ່ຍັງເຫຼືອ ເຮົາລົບຖິ້ມລະ 20 ປາຍກະເລເດ້ ເພາະວ່າວົງກົບມັນຫຼາຍ ລົບເບິດ ບວກລົບຄູນຫານເບິດ. ນີ້ລົບອອກເບິດແລ້ວ. ແມ່ນ ລົບເບິດ. ຍັງເຫຼືອຢູ່ 173.5. 173.5. ແມ່ນ. ແລ້ວບັດນີ້ລະພໍ່ຄິດຕາລາງແມັດເທົ່າໃດ? ຄັນວ່າ ແຕ່ເກົ່າທີ່ເອົາທີ່ຜ່ານມາເລີຍ ທີ່ພໍ່ເຄີຍເຮັດ. ນອກໃນຫັ້ນ. ໂດຍໆ. ຄືວ່າ 40 ກໍພໍດີເປັນຕາລາງແມັດ 80 ນະ ໄລ່ໆ. ອໍ ເວົ້າງ່າຍໆນີ້ ທາງໃນນີ້ 40 ພັນ ມັນກໍໄລ່ຄວບກັນໄປເລີຍ ທາງນອກ 40 ພັນ ບວກນອກໃນລະແມ່ນ ເວົ້າງ່າຍໆກໍ ແມ່ນ ຕີໄປແມັດລະ 80 ທັງນອກທັງໃນເດ້. ແມ່ນ. ຄູ່ກັນໄປເລີຍ. ເພາະວ່າເສົານີ້ເຮົາກໍບໍ່ໄດ້ອັນນັ້ນ ເຮົາແທກອ້ອມເລີຍເດ້ ເຮົາໄລ່ອ້ອມເລີຍ ເຮົາບໍ່ໄດ້ໄລ່ຫຼ່ຽມຊອກຫຼ່ຽມຊາ ເຮົາແທກໄປຕາມຕາລາງເລີຍຫັ້ນນະ. ເຮົາບໍ່ແມ່ນວ່າຫຼ່ຽມເສົາໄລ່ຕ່າງຫາກ ບໍ່ ເຮົາແທກລວມເບິດເລີຍ ເພາະວ່າມັນກະສົມມຸດມານີ້ເນາະ ແຕ່ນີ້ມານີ້ມັນກະໄດ້ແລ້ວແມັດໜຶ່ງຫັ້ນນະ. ເພາະນັ້ນເຮົາໄລ່ເລື່ອງແມັດເດ້ ໂຕນີ້ມັນວ່າເລື່ອງເຊັນ 1 2 ເຊັນຫັ້ນນະ ເວົ້າເລື່ອງເຊັນ. ເຈົ້າ ເຈົ້າ ເຮົາໄລ່ ເຈົ້າ ລົບເບິດນັ້ນ ມາເບິ່ງບວກລົບ. ປົກກະຕິແລ້ວຄັນຫຼ່ຽມເສົາເຂົາເຈົ້າຄິດຕ່າງຫາກອີກ. ແມ່ນ ຄິດ ເຂົາແຕ່ງຕ່າງຫາກ ມັນເປັນງານຕົກແຕ່ງຫັ້ນນະ. ໂອ້ ພໍແລ້ວລວມເບິດ ຄືເສົາທາງໜ້ານີ້ກະ ສົມມຸດວ່າອັນນັ້ນກະ ຄັນວ່າໂບກແຫຼະ ຄັນຄືຂ້ອຍເຮັດແຫຼະ ຕ້ອງໄດ້ໂບກເບິດຫັ້ນນະ ບໍ່ພື້ນຫຼ່ຽມຊອກຫຼ່ຽມຊາວ ຫັ້ນນະ ທີ່ພໍ່ເຮັດມາ. ແມ່ນ ທີ່ພໍ່ເຄີຍເຮັດມາ. ໂຕນີ້ ເພາະວ່າຂໍໂທດເນາະ ນຳ FC ເພິ່ນວ່າແພງໆ ແຕ່ວ່າເຮົາບໍ່ໄດ້ລົບບານ ລົບວົງກົບອອກຖິ້ມຫັ້ນນະ. ພໍ່ກໍໄລ່ຄ່າວໆເບິ່ງວ່າປະເມີນວ່າມັນມີຈັກກະເລ ແລ້ວບໍ່ໄດ້ໄລ່ຕົວຈິງທີ່ວ່າໄລ່ໃສ່ຄອມພິວເຕີ ບວກກັບປາກ ແລ້ວມີແຕ່ຈົດ ເດັກນ້ອຍໄລ່ຄ່າວໆ ເພາະວ່າເຮົາກະ ໂຕນີ້ຂໍໂທດນຳ FC ແລ້ວກໍໂທດ ເວົ້າຄືຮູ້ກັນຫັ້ນ. ແມ່ນ. ມື້ນັ້ນຫັ້ນ ພໍ່ລາວໄລ່ ແມ່ນ ຕົກຢູ່ 20,000 ບາດເນາະ. ຕົກຢູ່ 20,000 ບາດ ແລ້ວບັດນີ້ເຈົ້າລືມລົບວົງກົບອອກ. ແມ່ນ. ແລ້ວບັດນີ້ແລ້ວພໍລົບວົງກົບອອກ ມັນຕົກເປັນເງິນບາດເທົ່າໃດບັດນີ້? ເອົາເວົ້າງ່າຍໆເລີຍ. ມັນຕົກຢູ່ 17 ປາຍໆ. ໂອ້ 17 ປາຍໆ ຄັນໝ່ອງ ໂອເຄ ໝ່ອງ 17 ນີ້ກະໂອເຄຢູ່ ປາຍປະເລີຍຫັ້ນນະ ໂຕໂບກ ສະເພາະໂບກ ແຕ່ວ່າມັນຄືວ່າ ເຫຼືອຢູ່ 17,000 ບາດ. ແມ່ນ. ປາຍໜ້ອຍໆ ແຕ່ວ່າ ແມ່ນ ປາຍມັນລະບໍ່ເອົາ ປາເລີຍ. ອັນນີ້ຄືໄລ່ລາຄາມາດຕະຖານທີ່ພໍ່ລາວເຄີຍເຮັດມາໄດ໋. ແມ່ນ. ພີ່ນ້ອງເອົາແນວນີ້ເລີຍເນາະ ເພາະວ່າພີ່ນ້ອງຫຼາຍຄົນກໍຂ້ອງໃຈ. ແມ່ນ. ທັງເບິດນີ້ເຫັນບໍ່? ຢ່າພາໂຊອ້າຍ ຢ່າພາໂຊອ້າຍ ຢ່າພາໂຊອ້າຍ. ຢ່າດື້ ຢ່າດື້. ຢ່າໄປນັ່ງ ໄປຢູ່ນຳແມ່ເຈົ້າກ່ອນໄປ ຢູ່ນຳແມ່ເຈົ້າກ່ອນໄປ ໃຫ້ຄຸຍວຽກກ່ອນ. ແມ່ນ. ເພິ່ນບໍ່ໄດ້ຈັກໄດ້ວ່າເຮົາເວົ້າຫຍັງ. ຮູ້ແຫຼະ ສ່ຳຮູ້. ອັນນີ້ເດ້ 173 ຈຸດ 50 ຈຸດ 50 ເຊັນ. ແມ່ນ. ເນາະ. ແຕ່ວ່າເຮົາ 50 ເຮົາປະເລີຍ ແຕ່ວ່າເຮົາໄລ່ເອົາຄ່າວໆ ແຕ່ວ່າຄັນຊິເອົາແທກຕົວຈິງແທ້ ມັນກະຄືເວົ້າຫັ້ນແຫຼະ ມັນເຮົາແທກແມັດແທກຫຍັງ ເຮົາໄລ່ລະອຽດເບິດ ແລ້ວເຮົາບວກລົບຄູນຫານອອກເບິດຫັ້ນນະ. ນັ້ນແຫຼະ ຄືວ່າເຮົາກະສ່ຳນັ້ນຄ່າວໆ ໂອເຄ ປາຍມັນເຮົາປະເລີຍນະ. ໂອເຄ ມີແຕ່ ເຮົາເວົ້າຕົວຈິງເລີຍ ໂຕນີ້ຫັ້ນ ບໍ່ໄດ້ວ່າດຣາມາ ບ່າວລີຊິໄປວ່າໂກງຊ່າງ ບໍ່ ແຕ່ວ່າຕົວຈິງເລີຍ. ແຕ່ວ່າຊ່າງນີ້ຂໍໂທດຫຼາຍໆ ເພາະວ່າເຮົາບໍ່ໄດ້ລົບວົງກົບອອກ. ເຈົ້າກໍເບິ່ງຄອມເມັນ ອ່ານຄອມເມັນນຳກັນຢູ່. ໂອ້ ແມ່ນ ອ່ານເບິດ ວ່າໃຜຍົກຫົວໃຈໃຫ້ຊ່າງສູ້ໆ ກໍຮູ້ຈັກເບິດ ບາດໃດເຮົາກໍເບິ່ງຄືກັນ ເພາະວ່າຕິດຕາມຈົນແບັດເບິດເລີຍ ຂ້ອຍເບິ່ງ. ເພາະວ່າຕອນນີ້ບ່າວລີກໍຕົວະລາວບໍ່ໄດ້ ແລ້ວກໍ ແມ່ນ ອຳກັນບໍ່ໄດ້ ເພາະວ່າລາວເບິ່ງຕະຫຼອດ ແລ້ວກໍຮູ້ຈັກລາວອ່ານໜັງສືເປັນ. ແມ່ນ. ພີ່ນ້ອງເພິ່ນເວົ້າແນວໃດຈັ່ງໃດກໍລາວຈັກເບິດນະ ນີ້ກໍ ແຕ່ໄລ່ນີ້ຂ້ອຍເວົ້າຄວາມຈິງຈະຊ້າ ສະໝອງຂ້ອຍຫັ້ນນະ ມັນຊ້າ ແຕ່ວ່າຂ້ອຍປາດນີ້ ແຕ່ເກົ່ານີ້ ໂອ້ ສ່ຳໃດສ່ຳ 5 ນາທີ 6 ນາທີນີ້ ວ່າຄ່າວໆ ເຂົາໄລ່ປັບໆໂລດຫັ້ນນະ. ດຽວນີ້ຕົວຂ້າຂ້ອຍ ເຈົ້າ ປາດຍັງຢາກ ຍັງ ເຈົ້າ ສະບືແດ່ຫັ້ນນະ ແຕ່ວ່າເວົ້າຄວາມຈິງໂຕນີ້. ຄັນເຮົາໄລ່ໃສ່ມິກໃສ່ຊໍໃສ່ຄອມພິວເຕີລະອຽດແລ້ວລະ ຖືວ່າຊ້າໆແຫຼະ ເຮົາໄລ່ໄດ້. ອັນໂຕນີ້ມັນແບບຄ່າວໆນີ້ບໍ່ ໂຕນີ້ມັນຖືວ່າປົກກະຕິຫັ້ນນະ. ອັນ ກໍສະຫຼຸບແລ້ວກໍມັນບໍ່ຮອດ 20,000 ບໍ່ ພີ່ນ້ອງເອີຍ ຕາມທີ່ລາວໄລ່ມານີ້. ແມ່ນ. ຄື 17,000 ໜ້ອຍໆ ປາຍໜ້ອຍ ໆ ໜ້ອຍໆ ແຕ່ວ່າໄລ່ຕາມລາຄາມາດຕະຖານໄດ໋. ແມ່ນ. ມາດຕະຖານເລີຍທີ່ລາວເຄີຍເຮັດ ແຕ່ຫຼ່ຽມນີ້ບໍ່ໄດ້ ແຕ່ລະໄລ່ລວມ ໄລ່ລວມເລີຍ. ຄືພໍ່ລາວເຮັດຢູ່ໃສກໍ ອັນຫຼ່ຽມນີ້ລາວເຮັດຢູ່ແລ້ວນະ. ແມ່ນແລ້ວ ເສົາຊິວ ລາວແຕ່ງໃຫ້ຢູ່ແລ້ວ ໄລ່ລວມກັບຕົວໂບກເລີຍ. ແມ່ນ. ກໍສະຫຼຸບແລ້ວໄດ້ຢູ່ 17,000 ປາຍໆ ເດີພີ່ນ້ອງເດີ. ແຕ່ວ່າລາຄາຢູ່ໄທນີ້ເຮົາບໍ່ຮູ້ວ່າເພິ່ນໄລ່ເປັນ ແມ່ນ ຕາລາງແມັດເທົ່າໃດບໍ່ຈັກ. ແມ່ນ. ແຕ່ວ່າຢູ່ລາວນີ້ຄືສະເພາະພໍ່ລາວນີ້ອີກໄດ໋ ເຮົາ ແມ່ນ ຜູ້ອື່ນເຮົາບໍ່ເວົ້າ ຜູ້ອື່ນບໍ່ຮູ້ວ່າເພິ່ນຊິເອົາເທົ່າໃດ ໂຕນີ້ກໍບໍ່ຈັກ. ພໍ່ລາວໄລ່ນີ້ 1 ຕາລາງແມັດນີ້ຄື 40,000 ກີບເນາະ ຖ້າລວມນອກໃນຫ້າຂຶ້ນໄປກໍແມ່ນ 80,000 ເນາະ ໄລ່ກັນງ່າຍໆປະມານນີ້. ແລ້ວຄົນອື່ນເພິ່ນອາດຊິເອົາ 50 ບໍ່ ຫຼືຖືກກວ່າ ຫຼືແພງກວ່າ ໂຕນີ້ກໍບໍ່ຈັກນຳ ກໍບໍ່ຄ່ອຍອັນມີຄວາມຮູ້ປານໃດ ບໍ່ລີ ໂຕນີ້ກໍໄດ້. ແຕ່ວ່າພີ່ນ້ອງເພິ່ນເວົ້າຢູ່ຝັ່ງໄທວ່າ ຄືວ່າປະມານແມັດລະ 100 ຫຼື 100 ປາຍນະ ກໍສຽດສີກັນ ໄລ່ເລ່ຍກັນ. ແລ້ວບັດນີ້ແຫຼະ ເອົາໂຕນີ້ເຄຍເນາະ. ແມ່ນ. ປະມານນີ້ ປະມານ 17,000. ແມ່ນ. ແຕ່ວ່າບໍ່ລີຍັງບໍ່ທັນວ່າຊິໃຫ້ລາວເຮັດຕົວໃດກ່ອນ ເຮົາມາໄລ່ເບິ່ງກ່ອນຊື່ໆ ແລ້ວບໍ່ລີຊິໄປໄລ່ເບິ່ງເງິນເບິ່ງທອງ ເພາະວ່າຍັງຊິໄດ້ໄປຊື້ບານປະຕູມາອີກເທື່ອໜຶ່ງຫັ້ນນະ. ແລ້ວໂຕນີ້ລະພໍໄລ່ ຂໍໂທດ ໂຕນີ້ລະໄລ່ຖືກລະບໍ່ ໂຕນີ້ ໂຕເທພື້ນນີ້ ອັນໂຕວ່າ 4,000 ນີ້ ໂຕນີ້ບໍ່ໄດ້ຜິດບໍ່? ບໍ່ ເພາະວ່າຄັນຊິເວົ້າກະ ເນາະ ຄືເຮົາໄລ່ຕົວນັ້ນ ເຮົາກໍປົກກະຕິແລ້ວວ່າ ເຈົ້າ ເຈົ້າ ຫ້ອງໜຶ່ງ 500 ເນາະ ເຈົ້າ ເຈົ້າ ສອງຫ້ອງ ເຈົ້າ ມັນກໍຕົກຢູ່ເທົ່າໃດ ເຈົ້າໄລ່ກໍຕົກ 2000 ເນາະ ມາບວກໃຫ້ກັບບານ ບາດນີ້ຫັ້ນນະ ບານປົກກະຕິເຮົາກໍ ບານຕົວນີ້ເຮົາກໍເອົາ 300 ຢູ່ແລ້ວ ປົກກະຕິຫັ້ນນະ ແຕ່ກີ້ຫັ້ນນະ ດຽວນີ້ກໍ 200 ເຮົາກໍຫຼຸດລົງມາ ມັນບານປ່ອງຢ້ຽມ ເຮົາກໍຖືກຢູ່ງິ້ມລະ 100 100 ປາຍໆ ບວກໄປບວກມາກໍພໍດີຕົກປະມານ 4000 ໜ້ອຍໆ ກະຢ່າປະເອົາແຕ່ 4000 ບານທາງເຂົ້ານີ້ແມ່ນພໍໄລ່ 200 ບາດ ຕົກ 300 ນະ ແຕ່ກີ້ມັນ ເຮົາໄປເຮັດຢູ່ນຳເຂົາເຈົ້າ ດຽວນີ້ເຮົາຖືກຢູ່ 200 ໄລ່ບວກລົບຄູນຫານມັນເບິ່ງເບິດແລ້ວ ເພາະວ່າເຮົາກໍ ສະເພາະຕິດບານນີ້ໄດ໋ ແມ່ນໆ ເນາະ ອັນນີ້ເວົ້າບານທາງເຂົ້ານີ້ ພີ່ນ້ອງເອີຍ ແຕ່ວ່າຕົວນ້ອຍນີ້ ອັນພໍເອົາ ຍິ້ມລະ 100 100 ໜຶ່ງ ໃບລະ 100 ໃບໜຶ່ງ 60 ປາຍໆ ຄືດຽວນີ້ມັນກໍອີງຕາມເງິນບາດຫັ້ນນະ ເບົາລີຈ້າງ ເດືອນກໍ ຢູ່ສະຫວັນແຕ່ກ່ອນກໍປະມານນີ້ແຫຼະ ບໍ່ຕິ ກໍລາຄາໄລ່ເລ່ຍກັນນີ້ແຫຼະ ປະມານລະ 100 ນີ້ແຫຼະ ຄັນມັນຫຼາຍກໍເຮົາເອົາງິ້ມໜຶ່ງ 50 ກໍມັນເປັນ 40-50 ຂຶ້ນເມືອຫັ້ນນະ ເຮົາຫຼຸດລົງມາໃຫ້ ໂດຍ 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 ກໍຄືວ່າຫັ້ນແຫຼະ ມັນເປັນງານບານ ງານລະອຽດ ກໍບໍ່ຕິດອກ ຕອນນີ້ພໍ່ລາວກໍຊ່ອຍໃຫ້ແລ້ວ ລາວຊ່ອຍຕິດໃຫ້ຊື່ໆໄດ໋ ໂຕນີ້ ໂຕຫ້ອງນ້ອງເພິ່ນນອນນີ້ ພີ່ນ້ອງເອີຍ ລາວຕິດໃຫ້ຊື່ໆ ແຕ່ວ່າເບົາລີກໍແບ່ງນ້ຳຈິດນ້ຳໃຈໃຫ້ລາວເລັກໆນ້ອຍໆ ມື້ນັ້ນກໍໃຫ້ລາວຕື່ມ 300,000 ກໍບໍ່ວ່າກັນ ໂຕນີ້ກໍ ແຕ່ວ່າ ຄັນວ່າ ອັນບັດນີ້ແຫຼະ ໂຕນີ້ລາວເອົານຳ 4000 ບາດ ແລ້ວມາບວກອີກ 17,000 ມັນກໍຕົກຢູ່ 21,000 ເນາະ ແມ່ນ ທັງເທພື້ນ ທັງໂບກ ທັງຕິດບານ ພີ່ນ້ອງ ເບິດເລີຍ ແລ້ວເບັດເສັດ ຕາມພໍ່ລາວໄລ່ນີ້ຄື 21,000 ບາດຖ້ວນໆ ເນາະ ອັນນີ້ເບົາລີມາໄລ່ກັນເບິ່ງຊື່ໆໄດ໋ ພີ່ນ້ອງ ຢາກຮູ້ລາຄາກ່ອນຫັ້ນນະ ບໍ່ໄດ້ວ່າຊິມາຈັ່ງຊັ້ນຈັ່ງຊີ້ບໍ່ ຄັນວ່າເງິນມັນພໍເນາະ ແມ່ນ ຄັນວ່າເງິນມັນພໍ ເຮົາເຮັດໄປເທື່ອລະໜ້ອຍຫັ້ນແຫຼະ ເງິນ ຖ້າວ່າສົມມຸດວ່າເບົາລີໄລ່ວ່າເງິນບໍ່ພໍກໍແມ່ນ ອາດຈະເອົາເທພື້ນກ່ອນ ຊິບວກທາງໃນກ່ອນ ຫຼືຊິເຮັດຫຍັງກະແລ້ວຕາມເງິນ ເຮົາກະຄືເວົ້າຫັ້ນແຫຼະ ຖ້າບວກທາງໃນກ່ອນນີ້ມັນກະ ມັນກວ່າລະ 7000 ເນາະ ເພາະວ່າມັນເຄິ່ງ ບໍ່ແມ່ນ 7000 ຕິ 17,000 ນີ້ເຄິ່ງໜຶ່ງມັນເທົ່າໃດພໍ່? ເຄິ່ງໜຶ່ງກະໂຕນີ້ມັນເປັນໂຕທີ່ວ່າບໍ່ສູງ ເພາະວ່າທາງນັ້ນແມ່ນຢູ່ລວງອ້ອມ ມາໄລ່ກະສູສີ ເພາະວ່າມັນກະຊິເຄິ່ງກະໝໍ້ທາງໃນຍັງໜັກກວ່າໜ້ອຍໜຶ່ງ ແມ່ນແລ້ວ ມັນທາງໂຕນີ້ເນາະ ໂຕກັ້ນເນາະ ບໍ່ ໂຕເສົາເດ້ ສົມມຸດຫ້ອງໜຶ່ງມັນມີຈັກຫຼ່ຽມເຈົ້າວ່າ ມັນຕ້ອງລື່ນໜ້ອຍໜຶ່ງເດ້ ໝໍ້ໃນຫັ້ນສູງ ນີ້ ຫຼ່ຽມອັນນີ້ ເຈົ້າວ່າມັນ ຄັນຊິເວົ້າກະເຮັດຫຼ່ຽມເສົານີ້ກະ ເຂົາຈັ່ງຍາກ ແຕ່ລະບ່ອນຫັ້ນມີແຕ່ເຂົາປະ ເຂົາໂບກ ມີແຕ່ຂ້ອຍແຫຼະໄປເກັບງານ ເຂົາໄປເກັບງານກະ ຄືຂ້ອຍເອົາເທົ່າໃດ ຄັນມັນໃຫຍ່ແຫຼະກະຕົ້ນລະແສນ ຕົ້ນເທົ່າໃດ 70 50 ໄປຈັ່ງຊັ້ນແຫຼະ ຫຼ່ຽມລຳມັນກະ ມັນບວກເຂົ້າໄປກະຫຼາຍແສນເຕີບຫັ້ນນະ ມີຄວາມຮູ້ໄວ້ນຳອີກເດ້ນີ້ ນີ້ກໍໄດ້ ມັນເຂົາບໍ່ສົນເດ້ ມີແຕ່ເຂົາໂບກເອົາແລ້ວເຂົາປະເລີຍ ມີແຕ່ຂ້ອຍໄປເກັບຄືນ ມັນເປັນເຂົາເວົ້າງານຕົກແຕ່ງ ແຕ່ພໍ່ນີ້ຮັບເລີຍຫັ້ນນະ ຮັບແຕ່ລະຫຼັງ ເຮັດ ເຈົ້າເຮັດຢູ່ໃສກໍຢ່າ ແມ່ນ ວຽກໂຕນີ້ ຖືວ່າ ໂຕຫຼ່ຽມນີ້ຈັບໃຫ້ ແຕ່ງໃຫ້ ແຕ່ງໃຫ້ເລີຍ ບໍ່ໄດ້ໄລ່ຫຍັງ ບໍ່ໄດ້ຄິດຫຍັງເລີຍຫັ້ນນະ ເຂົາເພິ່ນບອກໂບກແລ້ວລະປິດໄປ ແຕ່ລາຄາກະຍິ້ມໜຶ່ງເທົ່າໃດ ໃນນອກ 60 ເຂົາໄປເຮັດຫັ້ນນະ ເຂົາໂບກຫັ້ນນະ ແຕ່ມັນກະຄືເວົ້າແຫຼະ ມັນສ້າງກະບໍ່ຄືກັນ ບາງເທື່ອເຂົາຈະໃຫ້ເປັນຫຼັງໄປເລີຍ ຄືໂບກເທົ່ານັ້ນໝື່ນ ເທົ່ານີ້ໝື່ນຫັ້ນນະ ເຮົາມັນກະ ອັນນີ້ເຮົາຄິດເຫັນ ເຮົາໄລ່ກີ້ໄລ່ກີ້ແບບນີ້ ເຮົາຈະຮູ້ຈັກວ່າລາຄາກະເລ ແລ້ວເຮົາກະໄລ່ກະເລໃຫ້ນະ ເວົ້າສູ່ກັນຟັງໂຕນີ້ ແມ່ນໆໆ ຢາກໃຫ້ຮູ້ວ່າ ທາງນັ້ນທາງນີ້ ຄັນວ່າ ສ່ຳໃດ ມັນເຮົາ ເວົ້າງ່າຍໆ ກະໂຕນີ້ລະ ພໍ່ລາວຜິດພາດໜ້ອຍໜຶ່ງ ແມ່ນ ໂຕທີ່ລາວແຈ້ງລາຄາກັບເບົາລີມື້ນັ້ນນະ ລາວວ່າ 20,000 ແຕ່ວ່າລາວລືມລົບໂຕນີ້ອອກ ນີ້ ທາງຊ່ອງວ່າງໂຕນີ້ ແຕ່ວ່າມື້ນັ້ນພໍ່ລາວກໍຄືຊິໄລ່ເບິ່ງຄ່າວໆແລ້ວແຫຼະ ໄລ່ຄ່າວໆ ມັນມີຈັກກະເລ ຈັກກະເລແຫຼະ ຈັກກະເລ ແບບ ມັນລືມລົບໂຕນີ້ອອກ ບໍ່ໄດ້ລົບໃສ່ວົງກົບນີ້ ວົງກົບມັນກໍຫຼາຍເດ້ ເບົາລີເຈົ້າເບິ່ງດູ ແມ່ນແຫຼະ ຫຼາຍກະເລເດ້ ວົງກົບນີ້ ມັນກໍຫຼາຍກະເລເຕີບ ແມ່ນໆໆ ຫຼາຍຕາລາງແມັດເຕີບ ຄັນວ່າເປັນແມັດ ວ່າເປັນພາສາໄທກໍໄດ້ ປະມານນີ້ ໂອເຄ ມີແຕ່ປະມານນັ້ນແຫຼະພໍ່ ເຮົາຊິ ເຈົ້າ ຈັ່ງຊິມາແຈ້ງອີກເທື່ອໜຶ່ງແຫຼະ ເຮົາຕ້ອງຊື້ແຮ່ຊື້ຫຍັງມາອີກເດ້ ເພື່ອເທພື້ນ ຄັນວ່າຊິເທພື້ນກະຕ້ອງຊື້ຊາຍຊື້ປູນມາອີກບໍ່ ເພື່ອມັນຊິຈົບໂຕນີ້ອີກ ແມ່ນ ຊື້ບານອີກເດ້ ແມ່ນ ກະຈັ່ງເບິ່ງຕົວຈິງກ່ອນ ໂອ້ ຍັງຊິເບິດຫຼາຍລ້ານຢູ່ເດ້ ເບົາລີເອີຍ ເບິດຫຼາຍ ຫຼາຍເກີນ ບານພັບນີ້ ບານຕອກປະຕູຂ້ອຍກໍ ໂອ້ ຍັງຄິດໃສ່ນັ້ນແຫຼະ ບານປະຕູນີ້ໄລ່ເຫັນແລ້ວນີ້ ແມ່ນ 150,000 ບໍ່ ແມ່ນ ເບົາລີຊື້ນີ້ ບໍ່ຢາກຈື່ປານໃດ ແມ່ນແຫຼະ 150,000 ນີ້ ບານນ້ອຍນີ້ເດ້ ແຕ່ວ່າໂຕນີ້ຢ້ານໜັກນຳໂຕນີ້ແດ່ ຄັນລວດລາຍມັນມີ ແມ່ນ ສອງຍິ້ມ ຄັນໃສ່ແບບບານລາຍນີ້ ມີລາຍນີ້ ບານໂນທຳມະດານີ້ໄຄຢູ່ ເພິ່ນກໍເອົາໜັກແຕ່ວິໄສຕົວລາຍນີ້ກະ ໂອ້ ກໍລາຍຕົວໃໝ່ແຫຼະ ປ່ອງຢ້ຽມອີກ ໂຕອອກອັນ ບໍ່ແມ່ນໂຕທາງເຂົ້າ ຢືນ ອອກຫ້ອງນ້ຳ ພາສາບ້ານທີ່ເວົ້າ ວົງກົບຢືນ ປະຕູອອກຫ້ອງນ້ຳກັບປະຕູ ຄັນວ່າ ໂອ້ ວົງກົບນ້ອຍມັນເປັນຍິມ ອັນນີ້ຍິມ 50 ຄູນ 100 ມັນເວົ້າເລື່ອງຍິມ ຍິມນ້ອຍຍິມໃຫຍ່ຫັ້ນນະ ເບົາຫຼີ. ພວກຍິມນີ້ມັນຈະຄືແປກ ໆ ຄັນກໍອີໂມະນີ້ແລ້ວ ຄັນໂມະແລ້ວໂມະ ໂມະນ້ອຍໂມະໃຫຍ່ ຕັດໂມະໃຫ້ແດ່ຫັ້ນນະ ຈັກແນວນີ້ໄດ້ໂມະວະ ງົງ ແລ້ວເບິ່ງເອົາໂມະຫ້ອງໄມ້ ເວລາເຮົາໄປເຮັດຫຼັງຄານີ້ ຄັນຊິເວົ້າເດ້ ອັນນີ້ມັນເຄີຍເວົ້າ ຂໍໂທດເນາະ ເພາະວ່າຂັດລາຍການເບົາຫຼີໜຶ່ງເນາະ. ບໍ່ເປັນຫຍັງ ໂອ້ຍ ແຕ່ສະບາຍ ເພາະວ່າສັງກະສີບໍ່ ຫຼືມັນຫຍັງກະຢ່າ ສ່ວນຫຼາຍຄືໃນເມືອງນີ້ ເຂົາບໍ່ເອົາທັງເປ ເຂົາເອົາທັງແຂງເດ້ ແລ້ວຕັດອີໂມຫັ້ນໃສ່ ອີໂມໃຫ້ມັນຈຶ້ງເດ້ ຕັດມາໃສ່ແລ້ວເອົາອັນນັ້ນມາຕັ້ງຈຶກໃສ່ ເອົາແຂງຕັ້ງນະມາໃສ່ ຕອກສັງກະສີກໍໄດ້ແໜ່ງພຽກແລ້ວ ຢ້ານມັນແບບວ່າມັນກໍແຂງແບບເຮົາຍິງເຫຼັກຫັ້ນແຫຼະ ເພາະວ່າເຂົາວ່າມັນແຂງດີ ເຂົາກໍຊິເຮັດຫ້າງ ເຂົາປະຢັດໄມ້ເດ້ ມັນແຂງ ຕັ້ງແຂງມັນຂຶ້ນຫັ້ນນະ ແລະຕັດໂມະໃສ່ ຄັນສົມມຸດເຮົາບໍ່ຕັດໂມະ ເຮົາຈິກ ບັດຍາມມັນບໍ່ຢູ່ ບັດມັນລົມຫັ້ນນະ ມີແຕ່ກະແຕຈັບຈົນເບິດ. ຕັດໂມະ ຕັດໂມະແບບຂ້ອຍຕັດນັ້ນແຫຼະ ຕັດໃສ່ ເຮົາກໍເຫັນນ້ອງຊາຍດອກ ມັນກໍຮຽນຈົບການຊ່າງຂ້າງແນ່ ມັນບໍ່ມີໄມ້ ຄືເວົ້າຫັ້ນແຫຼະ ນ້ອງພາເຮັດແຕ່ກີ້ກໍໄປ ເຮົາກໍປະສົບປະການ ຄືເວົ້າຫັ້ນແຫຼະ ມັນກໍໄດ້ແດ່ເລັກນ້ອຍ ພໍໄດ້ແກ້ໄຂໄປນຳໝູ່ຫຼາຍເທື່ອກໍພໍໄດ້. ໂອເຄ ຖືວ່າເຄລຍພີ່ນ້ອງ ປະມານນີ້ 21,000 ບາດເດີພີ່ນ້ອງເດີ. ອັນນີ້ຄືລາຄານີ້ ເບົາຫຼີຍັງບໍ່ໄດ້ແບບວ່າຕໍ່ລອງກັບພໍ່ລາວບໍ່ ຫຼືວ່າຍັງໃຫ້ລາວໄລ່ທີ່ລາວເຄີຍເຮັດມາ ປະມານນີ້ເລີຍ ແບບຫຼອດໆ ຍັງບໍ່ທັນໄລ່ອີ່ຫຍັງນະ ຍັງບໍ່ທັນໄດ້ຕໍ່ລອງລາວວ່າ ເຈົ້າຕ້ອງລົດໃຫ້ເຮົາແດ່ເທົ່ານັ້ນເທົ່ານີ້ ຍັງບໍ່ທັນວ່າກັນໂຕນີ້ ມີແຕ່ໃຫ້ລາວກໍ່ແລ້ວ ກໍ່ໂຕນີ້ແລ້ວ ເບົາຫຼີຊິເອົາເງິນມາຈ່າຍໃຫ້ລາວອີກ 8,000 ແລ້ວຈັ່ງວ່າກັນ ຈັ່ງຊື້ຫັ້ນຊື້ນີ້ມາໄລ່ລົບບວກລົບຄູນຫານເບິ່ງ ເພາະວ່າເບົາຫຼີເປັນຜູ້ບໍລິຫານໃນສ່ວນນີ້ແຫຼະ ກໍຈັ່ງວ່າກັນ ເບິ່ງເງິນຕົວຈິງກ່ອນນະ. ໂດຍ ເພາະວ່າບາງທີເຮົາກະວ່າ ໂອ້ຍ ເງິນນີ້ເຫຼືອເຟືອ ແຕ່ມັນເອົາໄປມາບໍ່ພໍກໍມີບາງທີ ພີ່ນ້ອງເອີຍ ກໍເຂົ້າໃຈ ຕົວນີ້ກໍໄດ້ ຂອງແຕ່ລະຢ່າງກໍຄືຮູ້ຫັ້ນແຫຼະ. ໂອເຄ ຂອບໃຈຫຼາຍໆເດີພໍ່ເດີ ເຈົ້າ ແລ້ວຈັ່ງວ່າກັນ ຂອບໃຈຫຼາຍໆ ຂອບໃຈຫຼາຍໆ ກໍມີແຕ່ແຈ້ງພີ່ນ້ອງນັ້ນແຫຼະ ພໍ່ລາວໄລ່ຜິດໜ້ອຍໜຶ່ງເນາະ ມື້ນັ້ນກໍສຳລັບເລື່ອງອັນນີ້ມາໄລ່ກັນໃຫ້ເຄລຍເລີຍນະ. ແມ່ນ ຫຼາຍຄົນກໍບໍ່ເຂົ້າໃຈຈັ່ງຊັ້ນຈັ່ງຊີ້ນະ ແລະໂຕອັນຄ່າແຮງເດັກນ້ອຍນີ້ກໍພໍ່ຊິໃຫ້ ໃຫ້ ເພິ່ນຢູ່. ແມ່ນ ຕ້ອງຄືສອງມື້ເລີຍ ກະຄືສອງມື້ໂລດ ຄືວ່າມື້ເທົ່າໃດ 50 ກະຖືວ່າສອງຄົນກະຜູ້ລະແສນ ກະ 200,000. ກະພໍເບິ່ງນຳຫັ້ນແຫຼະ ໂຕນີ້ກະບໍ່ດີບໍ່ວ່າ ບາງທີນ້ອງເພິ່ນກະເຮັດແດ່ ບໍ່ເຮັດແດ່ນະ ກະ ໜຶ່ງມາເຮົາກະ ກະເຫັນໃຈເຈົ້າ ຢູ່ໃນເຮືອນໃນຊານແດ່ ໃຫ້ຢູ່ນຳນ້ອງຫັ້ນນະ ເພາະວ່າເວລາເຂົາຢູ່ກະ ບັດເຮົາເມື່ອຍໆເນາະ ຍົກຕົວຢ່າງຫັ້ນນະ ທ່ຽວຂຶ້ນທ່ຽວລົງຜູ້ດຽວກໍມີຄວາມລຳບາກຫຼາຍ ຄືຄອບຄົວກໍເພິ່ນກໍເຮັດໜັກຫຼາຍ ກໍຢ້ານພະຍາດເພິ່ນຫັ້ນນະ ເຫັນ ເຈົ້າ ຮູ້ຈັກຢູ່ ເຮົາກໍຊ່ວຍຊົນ ຄັນເວົ້າເລື່ອງນ້ຳໃຈຫັ້ນນະ ເບົາຫຼີ. ແມ່ນແຫຼະ ຄັນວ່າ ແມ່ນແຫຼະ ເງິນນີ້ຫາໄດ້ ນ້ຳໃຈນີ້ຫາຍາກ. ແມ່ນ ແມ່ນ ມັນຕ້ອງຄິດໂຕນັ້ນ. ເພາະມື້ນັ້ນເບົາຫຼີບອກຢູ່ວ່າ ພໍ່ບໍ່ຕ້ອງເອົາໃຫ້ເດີເງິນເຈົ້າ ເຮົາຊິເອົາໃຫ້ຕ່າງຫາກເດັກນ້ອຍ ບອກລາວແລ້ວມື້ນັ້ນ ບອກທັງຕອນເພິ່ນກໍ່ມື້ແລກໆຫັ້ນ ແຕ່ວ່າບັດນີ້ລະພໍ່ລາວກໍຍັງວ່າລາວກໍຢາກໃຫ້ຂອງລາວ ແຕ່ກໍ ແມ່ນ ຢ່າລາວ ນ້ຳໃຈລາວເຮົາກໍບໍ່ຫ້າມ. ອັນນັ້ນນະ ນ້ຳໃຈເພິ່ນ. ຂ້ອຍນີ້ຄົນໃຈອ່ອນ ຄັນຊິເວົ້າເລີຍ ຄັນວ່າເທົ່ານັ້ນເທົ່ານີ້ຢາກໄດ້ເລີຍ ເມື່ອໄປຊວນກິນເຂົ້າຫ້ອງນ້ຳ ຂ້ອຍກະຈ່າຍ ອັນນັ້ນກະຢ່າ ແຕ່ວ່າເຕັມໃຈເຮົາ ເຮົາໄດ້ເລີຍເດ້ ສິ່ງທີ່ໄດ້ມາກະນ້ອຍຫຼືຫຼາຍກະບໍ່ສຳຄັນ ຂໍທີ່ວ່າໃຈ. ພໍ່ໃຫ້ອີກບໍ່ ຊວນກິນເຂົ້າຫ້ອງນ້ຳ? ໃຫ້ ໄດ້ຈ່າຍ ໃຫ້ຜູ້ໃດໃຫ້? ຊຸມສີ່ຫ້າຫົກຄົນນັ້ນແຫຼະ ເຂົາຢາກໄດ້ມື້ໜຶ່ງ 30 ກໍຈ່າຍ. ຄົນໃດວະ? ອ້າວ ເຂົາມາຕອນ ມັນກໍຫຼາຍຄົນ ມາບໍ່ທັນຊັ້ນນະ. ກະໃຫ້ເຂົາ ເຂົາຢາກໄດ້ ຕ້ອງເອົາເງິນກ່ອນ ເຮັດແລ້ວບໍ່ທັນຄ່ຳກໍໄປ ໄປກະຢ່າ ຄັນເຂົາເຮັດໃຫ້ເຮົາຫັ້ນນະ ແຕ່ວ່າໄດ້ບໍ່ໄດ້ກໍຕາມ. ນ້ອງໆໝູ່ເພິ່ນມານຳກັນຫັ້ນບໍ່? ແມ່ນ ຕົວກ່ອນ ບໍ່ແມ່ນໝໍຕໍ່ນີ້ ຊຸ່ນລຸ້ນຕົວກ່ອນ. ໂອເຄ ໂອເຄ ເຫັນຢູ່ ເຫັນຢູ່. ເຂົາຢາກໄດ້ເດ້ ແຕ່ວ່າເຮົາກໍຂໍຄວາມຊ່ວຍເຫຼືອ ແຕ່ວ່າເງິນດຳແສນ ແສນປາຍ 200,000 ນີ້ ຂ້ອຍກະໂອເຄ ຢາກໃຫ້ມັນແລ້ວໄວ ຄວາມໝາຍຫັ້ນແຫຼະ ຈຳເປັນກະຕ້ອງໝູນໄປຫັ້ນແຫຼະ. ຕ່າງວ່າ ຄືງານສູງນີ້ກະ ຄັນວ່າເຂົາຢູ່ມື້ອື່ນກະຊ່ຳລາຄາເກົ່າ ກະເຂົາເຮັດໄດ້ຊ່ຳໃດ ເຮົາກໍເບິ່ງຊົ່ວໂມງເຂົາ ບໍ່ຮອດ 3-4 ຊົ່ວໂມງກະຢ່າ ຊ່ຳນັ້ນເຮົາກໍໂອແລ້ວ ເພາະວ່າມັນເປັນງານສູງ ເຮົາກໍເບິ່ງຄືກັນ ກະບໍ່ໄດ້ບັງຄັບເພິ່ນພັກ ຄືມື້ນີ້ເພິ່ນວ່າບໍ່ເຮັດເດີ ໄປຫຼິ້ນ ກະຕາມໃຈເພິ່ນ ຖືວ່າມາເດີ ມານອນນຳນ້ອງ ກະເພິ່ນມາຄືມື້ນີ້ກະດີ ກະເພິ່ນບໍ່ມາກະໂຢ ຖືວ່າພໍ່ຊ່າງບໍ່ມາກະນ້ອງກໍເບິ່ນຜູ້ດຽວຫັ້ນແຫຼະ ຈັກເຮັດແນວໃດ ກະເຫັນໃຈຢູ່. ເພາະວ່າພໍ່ກະ ໂດຍ ປົກກະຕິຈ້າງຊ່າງນ້ອຍມາ ແມ່ນ ກະ ກະຍັງຈ້າງນະ ລາວຄືຊິຄິດແບບນັ້ນ. ແມ່ນ ບັດນີ້ຈ້າງເດັກໆນ້ອຍໆ ຕ່າງໃຫ້ລູກຫຼານໄປຊື້ເຂົ້າຕົ້ມຂະໜົມກິນ ກະ ແມ່ນ ຢ່າເຂົາ ແມ່ນ ຈ້າງເຂົາໄປ ແນ່. ບັດຍາມເຮົາມີວຽກຢາກໃຫ້ ຢາກແຕ່ງເຂົາໄປຊື້ ເຮົາກະຍັງ ເຂົາຍັງໄປໃຫ້ເຮົາເດ້ຫັ້ນນະ ເຮົາຄິດຕົວນັ້ນ. ໂອເຄ ໂອເຄ ເຮົາຮູ້ຈັກໃກ້ໄກ ແລ້ວກະ ໂດຍ ມັນບໍ່ເປັນຫຍັງ ຊ່ວຍເຫຼືອເຊິ່ງກັນແລະກັນ. ໂອເຄ ເຄລຍ ພີ່ນ້ອງເອີຍ ຈົບບັດນີ້. ແມ່ນ ມີແຕ່ຊິຂໍໂຕກັບກ່ອນເນາະ ຮູ້ແລ້ວ ແມ່ນ ປະມານນີ້ແຫຼະ. ພຸ້ນແຫຼະ ບັດແລ້ວພຸ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງ ທາງບ່າວລີຊິມາແຈ້ງພີ່ນ້ອງອີກເທື່ອໜຶ່ງວ່າຊິເຮັດໃນສ່ວນໃດກ່ອນ ຊິເທພື້ນກ່ອນບໍ່ ຫຼືວ່າຊິໂບກກ່ອນ ກະຈັ່ງມາຄຸຍກັບພໍ່ຊ່າງລາວອີກເທື່ອໜຶ່ງເນາະ ຈັ່ງວ່າກັນໄປ. ຢູ່ດີມີແຮງພີ່ນ້ອງ ສະບາຍດີ ຂອບໃຈຫຼາຍໆ ແລ້ວຈັ່ງວ່າກັນ. ໂດຍ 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 ໂອເຄ ໄປເລີຍ ປະກ່ອນບາດນີ້. ເຂົ້າສູ່ລະບົບຄືກັນ. ໃສ ໄປທາງໃດເບິດເລີຍ? ໂອ້ຍ ຕ້ອງເອົາບາດນ້ອຍບາດໃຫຍ່ຢູ່.